ແຕ່ວ່າຜົວນະບໍ່ໄດ້ຊ່ອຍ. ເອົ້າ ໃຊ່ວ່າຈະບໍ່ອ່ານ. ເຮືອນແບບສະໄໝດັ້ງເດີມທຸກຄົນ ກໍຄືເຂົາເຈົ້າຈະເອົາປາຫຍ້ານີ້ມາມຸງເດ້. ບໍ່ສາວສຸກ ເວລາເຈົ້າຈະໄປຫາປານີ້ ເຈົ້າຄືແຕ່ງໂຕງາມແທ້? ຄັນແຕ່ງໂຕບໍ່ງາມນີ້ປາບໍ່ອອກບໍ່? ແມ່ນ. ໂອ້ ນີ້ຮະ. ໃນລະຫວ່າງການເດີນທາງທຸກຄົນ ກະມາພໍ້ຜູ້ສາວເຂົາເຈົ້າມາຕັກນ້ຳເດີທຸກຄົນເດີ. ສະບາຍດີຜູ້ສາວ. ສະບາຍດີ. ໂອ້ ຕັກນ້ຳໃສ່ເນາະ. ສະບາຍດີເດີ. ແຕ່ວ່ານ້ຳບ້ານໂລະບໍ່ມີ. ບໍ່ມີນ້ຳບໍ່ນ້ອງ? ໂດຍ. ມີຫຍັງ? ມີຫຍັງນ້ອງ? ມີແຕ່ຫົວໃຈບໍ່? ຈະບໍ່ມີລົດໄປບໍ່? ບໍ່ມີ. ບໍ່ມີລົດໄປ. ມີແຕ່ຍ່າງ. ເບິ່ງທາງນີ້ທຸກຄົນ ນີ້ ເຈົ້າຄືຖືນ້ອຍແທ້ກະຕຸກເຈົ້ານະ ຄືບໍ່ຖືຫຼາຍໆໂລດນາງ. ນີ້ທຸກຄົນ ໄກບໍ່ ບ່ອນໄປຕັກນ້ຳ ໄກບໍ່? ໂອ້ ແຕ່ນີ້ເບິ່ງທຸກຄົນ ເຂົາກໍຊິຍ່າງໄປພຸ້ນຈົນຮອດບ້ານໄດ້ ເຂົາເຈົ້າໄດ້. ແຕ່ວ່າຜົວນະບໍ່ໄດ້ຊ່ອຍ. ເອົ້າ ໃຊ່ວ່າຈະບໍ່ອ່ານ. ແມ່ນຫຍັງ ຜູ້ນັ້ນຄືວ່າປິດອັນນະ ປິດໜ້າປິດຕາຢູ່. ອັນນີ້ຊາວບ້ານໂລະທຸກຄົນ ຊາວບ້ານເຂົາເຈົ້າໄປເອົານ້ຳກິນນະພີ່ນ້ອງ. ລະວັງລົດ. ນີ້ທຸກຄົນ ເປັນໝູ່ບ້ານໂລະທີ່ເຂົາເຈົ້າໄປຕັກນ້ຳລະທຸກຄົນເອີຍ. ນີ້ ມາກໍເປັນຄູ່ເດ້ ມາສີ່ຄົນ. ພຸ້ນ ແລ້ວຈະເດີນເບື່ອຍັງໄກໄດ໋ທຸກຄົນເອີຍ ເພື່ອຊິຮອດບ້ານຮອດຊ່ອງ. ນີ້ ຕອນນີ້ເຂົາເຈົ້າຍັງຍ່າງຢູ່ໄດ໋ທຸກຄົນເອີຍ. ໄປຍ່ອງເດີ ກະໝໍ ໄປບໍ່? ໄປບໍ່? ໄປນຳໄມ້ ໄປບໍ່? ທຸກຄົນ ຕອນນີ້ກໍຊິໄດ້ເດີນທາງຕໍ່ຄືເກົ່າທຸກຄົນເອີຍ ເພາະວ່າມາພໍ້ນ້ອງໆເຂົາເຈົ້າມາຕັກນ້ຳ. ໂອ້ ໄກອີ່ຫຼີທຸກຄົນເອີຍ ຄືທີ່ເຮົາເຫັນແລ້ວທຸກຄົນເອີຍ ໄກອີ່ຫຼີ. ເຂົາເຈົ້າກໍຍ່າງເອົາໄດ໋ ບໍ່ໄດ້ຂີ່ລົດໄດ໋ທຸກຄົນເອີຍ. ຕອນນີ້ກໍຊິໄດ້ເດີນທາງໄດ້ເລາະອັນນ່າຊົນນະບົດ ມາພໍ້ເຂົາເຈົ້າມາຕັກນ້ຳອີກທຸກຄົນເອີຍ. ໄກເດ້ບ່ອນໄປຕັກນ້ຳ ໄປເຮັດໄດ້ບໍ່? ນີ້ເຫັນບໍ່? ເພາະວ່າໝູ່ບ້ານນີ້ບໍ່ມີນ້ຳໄດ໋ທຸກຄົນເອີຍ ບ່ອນທີ່ເຂົາເຈົ້າໄປຕັກຄືຊິແມ່ນໄກແຮງແຫຼະ. ຕອນນີ້ກໍຊິເຂົ້າອັນນ່າສູ່ໝູ່ບ້ານ ໝູ່ບ້ານໂລະເລີຍທຸກຄົນເອີຍ. ຕອນນີ້ກໍຊິແວ່ເບິ່ງບັນຍາກາດໃນໝູ່ບ້ານອັນນ່າ ໝູ່ບ້ານອັນນັ້ນໂລະທຸກຄົນເອີຍ ເປັນໝູ່ບ້ານໂລະທຸກຄົນ. ປ້າ ນີ້ກໍຄືແບບອັນນ່າຄົກທີ່ເຂົາເຈົ້າຕຳເຂົ້າເດ້ທຸກຄົນ. ຄືຊິແມ່ນເຂົາຕຳຫຼາຍຝາ ຫຼາຍຝາຫຼາຍປີແລ້ວທຸກຄົນເອີຍ ກໍຄືເບິດເລີຍ ມີແຕ່ຫີນປູນ. ນີ້ງົວກໍ ໂອ້ ເຂົາເຈົ້າມີຄົນມາລ້ຽງບໍ່? ຄືວ່າງົວຫຼາຍແທ້ທຸກຄົນເອີຍ. ເບິ່ງເຮືອນຊານເຂົາເຈົ້າທຸກຄົນເອີຍ ກໍຊິປະມານສ່ຳນີ້ເດ້. ນີ້ ເລາະເບິ່ງບັນຍາກາດຕອນແລງໆທຸກຄົນເອີຍ. ອັນນີ້ກໍຄືຈຸດທີ່ເຂົາເຈົ້າອັນນ່າຈະຜູກງົວເດ້ ມີແຕ່ຂີ້ງົວຂີ້ຄວາຍຫຼາຍ. ໂອ້ ທຸກຄົນເອີຍ ມາເບິ່ງເຂົາເຈົ້າປູກອັນນ່າ ປູກໄມ້ຂະຍຸງນີ້ ເຫັນບໍ່? ມີແຕ່ໄມ້ຂະຍຸງເປັນໄດ້ຫຼາຍຕົ້ນເລີຍ. ຫຼັງຄານີ້ທຸກຄົນເອີຍ ເພາະວ່າມາເບິ່ງໃນເຂດຊົນນະບົດ ຫຼັງຄາໃຜຫຼັງຄາມັນກໍມີແຕ່ຄົກໄດ໋ ສ່ວນຫຼາຍເດ້. ໃນໝູ່ບ້ານນີ້ຈະບໍ່ມີໂຮງສີທຸກຄົນ. ນີ້ເຫັນບໍ່? ກໍຄືຕື່ນເຊົ້າມາກໍຄືເອົາຄົກນີ້ແຫຼະມາຕຳ ຕອນເຊົ້າກໍຕຳ ຕອນແລງກໍໜ້າຈະຕຳຕະຫຼອດລະທຸກຄົນເອີຍ ເພາະວ່າບໍ່ມີໂຮງສີເດ້. ນີ້ ແຕ່ວ່າບໍ່ມີໃຜຢູ່ທຸກຄົນ ເຫັນ ບໍ່ມີຜູ້ໃດມາຢູ່. ໂອ້ ເຂົາເຈົ້າມາຕາກເຄື່ອງແບບ ຕາກແບບອັນນ່າ ບໍ່ຢ້ານງົວບໍ່ຢ້ານຄວາຍມາກິນເດ້ທຸກຄົນເອີຍ. ນີ້ ໃນໝູ່ບ້ານນີ້ກໍຄືເຂົາເຈົ້າເວລາຈະຕາກເຂົ້າຄືຕາກຢູ່ເທິງເດ້ ບໍ່ຄືແບບຊົນເຜົ່າຜູ້ໄທພີ່ນ້ອງ. ຊົນເຜົ່າບຣູເຮົານີ້ກໍຕາກບໍ່ໄດ້ ກໍຄືເຮົາຕາກຢູ່ເດີ່ນບໍ່ ຕາກຢູ່ໃນດິນກໍຕາກບໍ່ໄດ້ທຸກຄົນ. ກໍຄືເຂົາເຈົ້າເຮັດແບບອັນນ່າ ເປັນຮ່າງແບບນ້ອຍໆແບບຊີ້ທຸກຄົນ ແລ້ວກໍມາຕາກເຂົ້າໄດ້. ອັນນີ້ກໍເປັນໝູ່ບ້ານ ບ້ານໂລະເດີທຸກຄົນເດີ ເປັນໝູ່ບ້ານໂລະທີ່ຫຼາຍໆຄົນອາດຈະຮູ້ດີທຸກຄົນເດີ ໃນໝູ່ບ້ານນີ້ກໍຄ່ອນຂ້າງຈະບໍ່ມີໄດ໋. ເບິ່ງເຮືອນຊານບ້ານຊ່ອງກໍຄືຍັງເປັນແບບດັ້ງເດີມຢູ່ທຸກຄົນ. ເຂົາເຈົ້າບາງຄົນບາງເຮືອນ ຫຼັງຄາເຮືອນກໍແອ້ມດ້ວຍໄມ້ກະແຕະ ຜ້າກະແຕະເນາະ. ຕອນນີ້ກໍຊິໄດ້ເດີນທາງໄປໝູ່ບ້ານຄົນສີ ໄປໝູ່ບ້ານຊາວສຸກທຸກຄົນ ກໍຊິໄດ້ເລາະບັນຍາກາດຕອນແລງໆ ພີ່ນ້ອງເອີຍ. ໂອ້ ສະໄໝເດັກນ້ອຍທຸກຄົນເອີຍ. ພວກຜົມບໍ່ຄ່ອຍໄດ້ໃຊ້ລົດຖີບແລ້ວເດ້ ແຕ່ວ່າເດັກນ້ອຍຊຸມື້ນີ້ຈະເລີນ ຄືເຂົາເຈົ້າກໍເອົາລົດຖີບມາຂີ່. ຕອນນີ້ກໍຮອດໝູ່ບ້ານຊາວສຸກແລ້ວທຸກຄົນ ກໍຄືໝູ່ບ້ານຄູນສີ່ທຸກຄົນ. ຕອນນີ້ກໍ ໂອ້ ອາກາດກໍຮ້ອນໆ ທຸກຄົນເອີຍ ກໍບ່າວວົງກໍຊິໄດ້ເລາະບັນຍາກາດໃນໝູ່ບ້ານນີ້ທຸກຄົນເອີຍ. ແລ້ວກໍຊິໄປຫາສາວສຸກ ເພາະວ່າບໍ່ໄດ້ໄປຢ້ຽມຢາມສາວສຸກດົນແລ້ວທຸກຄົນເອີຍ. ກໍເປັນນາງເອກປະຈຳຊ່ອງບ່າວບຸນຕາທຸກຄົນ. ເອົາ ຈັ່ງໃດກໍຝາກໄປຕິດຕາມນຳກັນເດີທຸກຄົນເດີ. ນີ້ ຕອນນີ້ກໍຄືມາຢູ່ໃນໝູ່ບ້ານຊາວສຸກແລ້ວທຸກຄົນ. ທາງນີ້ກໍຄືທາງໄປເມືອງເດ້ ເສັ້ນທາງຈະເຂົ້າເມືອງທຸກຄົນເອີຍ. ເບິ່ງເຮືອນຊານບ້ານຊ່ອງທຸກຄົນ ໂອ້ ມ່ວນຫຼາຍທຸກຄົນເອີຍ. ຍັງເປັນແບບດັ້ງເດີມຢູ່ແຖວໝູ່ບ້ານນີ້ນະ ແຕ່ຄວາມສວຍງາມກໍຄືມັນຈະມີພູເຂົາທຸກຄົນ ເຫັນບໍ່? ມັນຈະມີພູເຂົາ ແລ້ວກໍມີນ້ຳເຊລະນອງໄຫຼຜ່ານທຸກຄົນເອີຍ ໄຫຼຜ່ານມາແຕ່ເຊລະນອງ ກະຈະໄຫຼຜ່ານທາງພຸ້ນແຫຼະທຸກຄົນເອີຍ. ກໍຄືເຮືອນຊານບ້ານຊ່ອງກໍຊິປະມານຊ່ຳນີ້ແຫຼະທຸກຄົນ ກໍຄືຍັງເປັນແບບດັ້ງເດີມຫຼາຍໃນໝູ່ບ້ານຊາວສຸກ ໝູ່ບ້ານຄູນສີ່ທຸກຄົນ. ອັນນີ້ກໍຄືເຂົາເຈົ້າຈະເຮັດແນວມຸງຫຼັງຄາເດີທຸກຄົນ ເປັນອີ່ຫຍັງກໍ ປ່າຫຍ້າ ເຂົາເຈົ້າໄປຕັດມາແຕ່ພູ ແລ້ວກໍຄືຈະມຸງທຸກຄົນເອີຍ. ນີ້ເຫັນບໍ່? ກໍຄືຈະໄດ້ມຸງຫຼັງຄານີ້ແຫຼະ ກໍຄືໜ້າຈະແມ່ນອີ່ພໍ່ຊາວສຸກນະທຸກຄົນເອີຍ ຈະແມ່ນອີ່ພໍ່ຊາວສຸກ. ຈຸດນີ້ກໍຄືຈຸດທີ່ມັນຮົ່ວແລ້ວທຸກຄົນເອີຍ ເວລາຝົນຕົກ ນ້ຳກໍຈະໄຫຼໄປສູ່ບ່ອນນອນ ຫຼືວ່າບ່ອນຢູ່ທຸກຄົນ. ອັນນີ້ເປັນເຮືອນຊານບ້ານຊ່ອງຂອງນ້ອງສຸກທຸກຄົນ. ເອົາ ກະຈະໄດ້ໄປຫາສາວສຸກກ່ອນ. Ndau ke lah? Suk dau. Suk dau. Pejat dau. ເອົາ ອີ່ພໍ່ເພິ່ນວ່າຊິໄປຕັກນ້ຳແລ້ວທຸກຄົນເດີ. ບໍ່ຮູ້ວ່າສາວສຸກບໍ່ໄດ້ຕັກ ໜ້າຈະຄາວຽກຢູ່ໃນເຮືອນລະ ເຮັດວຽກເຮືອນ. ອໍ ຈະໜຶ້ງເຂົ້າແມ່. ອໍ ຫຼາຍເນາະ ໜຶ້ງຕອນແລງຫຼາຍເນາະ ຫຼາຍເດີທຸກຄົນເອີຍ. ເປັນຕິບສອງຕິບພຸ້ນໄດ໋ທຸກຄົນເອີຍ. ໂອ້ຍ ມາຮອດນີ້ທຸກຄົນ ອັນນີ້ກໍເປັນເຮືອນແບບສະໄໝດັ້ງເດີມທຸກຄົນ ກໍຄືເຂົາເຈົ້າຈະເອົາປ່າຫຍ້ານີ້ມາມຸງເດ້. ແຕ່ວ່າຍາມແດດຍາມຮ້ອນນີ້ມັນກໍຈະເຢັນທຸກຄົນເດ້. ຂຶ້ນມາເຮືອນມາຊານແລ້ວກໍມາພໍ້ຄົນສວຍແລ້ວເນາະ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ. ອ້າວ ຕອນນີ້ຊິເຮັດຫຍັງເນາະ? ຊິລ້າງຄີງ. ລ້າງຄີງ. ອໍ ໝູ່ບ້ານເຈົ້າເອີ້ນວ່າຈັ່ງໃດ? ອາຊາຍ. ອາຊາຍ. ອາຊາຍເປັນຜູ້ຊາຍເດີທຸກຄົນເດີ. ຄັນເວົ້າແບບບໍ່ຊັດບໍ່ແຈ້ງນີ້ກໍອາຊາຍຄືຜູ້ຊາຍເດ້. ຊິເຮັດອີ່ສັງນະ? ບໍ່ແມ່ນກິນສົ້ມບໍ່? ອໍ ນ້ອງກໍຊິຕຳແຈ່ວເດີທຸກຄົນເດີ. ອ້າວ ທຸກຄົນເດີ. ອ້າວ ບັດຂຶ້ນມາເຮືອນມາຊານ ຄືມາພໍ້ເຈົ້າຢູ່ນີ້? ບໍ່ ໄປຊວນນ້ອງໄປເອົາປາ. ໄປຊວນນ້ອງເອົາປາ. ໄປລ່າປາຄືເກົ່າ. ຂ້ອຍກໍບໍ່ຮູ້. ຊິໄປນຳກັນບໍ່? ຂ້ອຍກໍບໍ່ຮູ້ວ່າເຈົ້າມາພີ້. ໂອ້ ຫາກະມາເລີຍ. ເວລານ້ອງໄປຫາປາປະມານ 4 ໂມງນະ. ອໍ 4 ໂມງເນາະ. 3 ໂມງເຄິ່ງຄ່ອຍມາ 3 ໂມງ 50 ນາທີມາຮອດ. ເອົາ ມາພໍ້ທີມງານເຮົາຄືກັນ. ນີ້ນ້ອງກໍຊິຕຳຂີງ ກໍຊິໄປເອົາປາ ກິນປາຢູ່ເຊເລີຍ. ກິນປາດິບໆເນາະ. ແມ່ນ. ກິນປາແບບສົດໆເລີຍໄດ໋ທຸກຄົນເດີ. ບັງເອີນເຈົ້າມາເນາະມື້ນີ້ເນາະ. ແມ່ນ ບັງເອີນອັນດີ. ຊິໄປນຳກັນບໍ່? ໄປນຳກັນແຫຼະ. ໄປເບິ່ງວິຖີຊີວິດນ້ອງກ່ອນ. ແມ່ນ. ແປກເດ້ ເຈົ້າບໍ່ເຄີຍເຫັນ ມັນແປກເລີຍເດ້. ອໍ ເຫັນໃນຊ່ອງເຈົ້າມີແຕ່ເຫັນສາວສຸກກົ້ມໆ ແລ້ວກະເອົາແຮ່ດຶກໃສ່ແລ້ວ. ບໍ່ແມ່ນແຮ່ເດ້ ມຸງ ເອົາມຸງ ເອົາມຸງ ໂຍນມຸງ. ເອົາ ເອົາໂຍນມຸງເອົາ. ຫາກິນງ່າຍ. ອໍ ທຸກຄົນເອີຍ. ເອົາ ທີ່ແທ້ກະວົງກະມານຳກັນແຫຼະ ແຕ່ວ່າຫຍອກທີມງານກ່ອນທຸກຄົນເດີ. ອັນນີ້ເປັນເຮືອນຊານຂອງສາວສຸກເດີທຸກຄົນ. ນ້ອງກະກຳລັງໜຶ້ງເຂົ້າໄດ໋. ເຈົ້າວ່າອີ່ຫຍັງເນາະ? ຮະ? ໄປເປາະຕະຕົວະ. ເປາະຕະຕົວະ. ເອົາແລ້ວ ພາສາອັງກິດອີກແລ້ວ ບາດນີ້ FC ຊິບໍ່ເຂົ້າໃຈແລ້ວບາດນີ້ເນາະ. ເຈົ້າວ່າໄປແຕ່ເວັນໆບໍ່? ແມ່ນ. ອໍ ຢ້ານເຂົາຂີ່ລົດ. ເຂົາຂີ່ລົດບໍ່? ຂ້ອຍໄດ້ຍິນບໍ່ແຈ້ງ. ບໍ່ແມ່ນ. ບໍ່ແມ່ນ. ຂີ່ເຮືອ. ອໍ ຢ້ານເຂົາຂີ່ເຮືອແລ້ວເຂົາມາເຕະມາຕ້ອງເນາະ ຢ້ານປາປົບ. ອໍ ອັນນີ້ເປັນເຮືອນຄົວເຈົ້າບໍ່? ແມ່ນ. ໂອ້ ທຸກຄົນ ເຮືອນຄົວນ້ອງ ທຸກຄົນເດີ. ນີ້ເຫັນບໍ່ ເຮືອນຄົວລະ ເວລາຝົນຕົກກໍຄືຢູ່ບໍ່ໄດ້ແລ້ວເນາະ ຢູ່ຍາກແລ້ວ. ເອົາ ນ້ອງກໍຊິໄດ້ຕຳຂີງໄດ໋ທຸກຄົນ ຕຳຂີງແລ້ວຊິໄປກິນເຂົ້າປ່າ ກິນເຂົ້າຢູ່ເຊລະນອງພຸ້ນລະ ແລ້ວກໍຊິໄປເບິ່ງວິຖີຊີວິດນ້ອງທຸກຄົນ. ກໍຄືບ່າວວົງກໍບໍ່ຄ່ອຍໄດ້ໄປຈັກເທື່ອນະ ແຕ່ວ່າຕອນນີ້ກໍຄືແບບຄັ້ງແລກເດ້ ຄັ້ງແລກທີ່ຈະໄປນຳນ້ອງສຸກເພິ່ນ ເພິ່ນຫາປາເກັ່ງໄດ໋. ໝາກເຜັດເອົາມາແຕ່ໃສແມ່? ຮະ? ເຈິງ. ອໍ ຄືຊື້ເອົາເນາະ. ໂອ້ ອີ່ແມ່ ອີ່ແມ່ກໍຈ່ອຍໆເດີທຸກຄົນ. ເຈົ້າບໍ່ສະບາຍບໍ່ ຄືວ່າມັດແຂນ ຜູກແຂນນະ? ບໍ່ສະບາຍ. ອໍ ບໍ່ສະບາຍເນາະ. ເພິ່ນກໍຊິໄດ້ຕຳແຈ່ວໄດ໋ທຸກຄົນເອີຍ ຕຳແຈ່ວ ແລ້ວກໍຊິໃຫ້ນ້ອງສຸກໄປອັບເດດວິຖີຊີວິດຂອງເພິ່ນລະ. ນີ້ເປັນຄົນເຮືອນຄົວເຮືອນຊານຂອງນ້ອງສຸກ. ຕອນນີ້ນ້ອງກໍຊິຕຳແຈ່ວ ແຈ່ວຂີງເດີທຸກຄົນເດີ. ຜູ້ໃດຢາກກິນປາສົດໆ ກໍມາທີ່ເຮືອນສາວສຸກເດີທຸກຄົນເດີ. ເຫັນນ້ອງໄປຫາຕອນໃດກໍໝານຕະຫຼອດເນາະ ສາວສຸກເນາະ. ແມ່ນ. ໝານອີ່ຫຼີບໍ່ ຫຼືວ່າເຈົ້າຂີ້ຕົວະ? ໝານ. ໝານອີ່ຫຼີ. ເອົາ ທຸກຄົນ ມື້ນີ້ບ່າວວົງກໍຊິໄດ້ໄປຮັບຊົມແບບບັນຍາກາດສົດໆເດີທຸກຄົນເດີ. ນ້ອງວ່າໝານອີ່ຫຼີ ໄປຮອບນີ້ຄັນບໍ່ໝານກໍແລ້ວເນາະ ສະແດງວ່າບໍ່ໝານຂ້ອຍແລ້ວ. ນີ້ທຸກຄົນ ອັນນີ້ຄືອຸປະກອນຂອງສາວສຸກເດີທຸກຄົນ. ໂອ້ ນີ້ເຫັນບໍ່ ອັນນີ້ຄືຫ້ຳເລີຍ ແລ້ວກະຖືອີ່ຫຍັງສະວິງໄປນຳ ແລ້ວກະສິ່ງສຳຄັນຄືມຸ້ງນີ້ແຫຼະທຸກຄົນເອີຍ. ສະບາຍດີສາວສຸກ. ໂດຍ ສະບາຍດີ. ສະບາຍດີເດີ. ໂອ້ ສະແດງວ່າເຮົາມາມື້ນີ້ກະ ເຈົ້າກະຊິກຽມໄປເລີຍເນາະ. ກຽມ. ອໍ ບໍ່ ສາວສຸກ ເວລາເຈົ້າຈະໄປຫາປານີ້ ເຈົ້າຄືແຕ່ງໂຕງາມແທ້? ຄັນແຕ່ງໂຕບໍ່ງາມນີ້ປາບໍ່ອອກບໍ່? ແມ່ນ. ໂອ້ ນີ້ຫາກໍຮູ້ສູດນ້ອງເດີທຸກຄົນ. ເອົາ ໂຕນີ້ຂ້ອຍຖືກໍໄດ້ບໍ່? ມາ ໂຕນີ້ຂ້ອຍຖື ໂຕນີ້ນະ. ເຈົ້າຖືໂຕນັ້ນ ເຈົ້າຊິຖື ໂຕໃດຂ້ອຍກໍຖື. ເອົາ ໂຕນີ້ເຮົາໄປຕາມຕິດວິຖີຊີວິດນ້ອງກ່ອນ. ແມ່ນ ກະຊິໄປເບິ່ງແບບຄັ້ງແລກເລີຍທຸກຄົນ ທີ່ບ່າວວົງໄປກັບນ້ອງສາວສຸກ ເພາະວ່າ ເຈົ້າບໍ່ໄດ້ຖ່າຍຄລິບບໍ່ມື້ນີ້ບໍ່? ບໍ່ໄດ້ຖ່າຍບໍ່? ເປັນຫຍັງ? ໂທລະສັບເຈົ້າຕາຍແລ້ວ. ໂອ້ ບໍ່ໄດ້ຖ່າຍ ບໍ່ມີແບັດ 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 ຄວາມຈຳເຕັມ. ອໍ ໂອ້ ເຈົ້າໃຊ້ໂທລະສັບລຸ້ນໃດ? ແອນດຣອຍລຸ້ນໃດ? ຄືມັນເຕັມໄວນະ. ແອນດຣອຍທຳມະດາ. ເອີ ທຳມະດາ ບໍ່ມີກ້ອງຖ່າຍບໍ່ນ້ອງ? ແມ່ນ. ອັນນີ້ຄືນ້ອງກໍເຄີຍຖ່າຍວິຖີຊີວິດນ້ອງຫາຢູ່ຫາກິນ ແຕ່ຄົນໄປລ່າປາ ແຕ່ ລະວັງເດີ ລະວັງເດີ ໄມ້ພາຍຖືກ ໂທລະສັບນ້ອງພັງແລ້ວ ຄວາມຈຳບໍ່ຫຼາຍ. ຄັນມີເງິນກໍຈະຊື້ໂທລະສັບງາມໆເລີຍເນາະ. ຈັກກິກສາວສຸກ ຄືວ່າເຕັມແລ້ວ? 64 ບໍ່ ຫຼືວ່າ 128? ບໍ່ໄດ້ເບິ່ງ. 32 ກິກ. ໂອ້ 32 ກິກ ໂທລະສັບເຈົ້ານີ້ ໂທລະສັບຂະໜົມອີ່ຫຼີ. ປ້າ ທຸກຄົນ ມາເບິ່ງບັນຍາກາດ ຄືແບບບັນຍາກາດຕອນແລງໆນະທຸກຄົນເອີຍ. ຜູ້ ສ່ວນຫຼາຍນະ ເຂົາເຈົ້າມັກຈະໄປອາບນ້ຳຕອນແລງໆທຸກຄົນ. ແຕ່ວ່າບັນຍາກາດມ່ວນນະທຸກຄົນເອີຍ ທຳມະຊາດ ມີແຕ່ທຳມະຊາດລ້ວນໆ ທາງນັ້ນກໍຈະເປັນພູເຂົາ. ເອົາ ທຸກຄົນ ໄປຕາມຕິດວິຖີຊີວິດຂອງສາວສຸກເດີທຸກຄົນເອີຍ ວ່າຊິໝານຫຼືບໍ່ໝານ ມື້ນີ້ກໍມາເບິ່ງມາພໍ້ກັນ. ຄັນບໍ່ໝານນີ້ແຫຼະ ບໍ່ໝານຂ້ອຍແຫຼະ. ປົກກະຕິນະ ນ້ອງສຸກໄປກັບບ່າວບຸນຕານີ້ໝານຕະຫຼອດເນາະ. ໝານ. ເອົ້າ ແມ່ນຫຍັງ? ກະປອມບໍ່? ໄກບໍ່ສາວສຸກ? ໄກບໍ່? ບໍ່ໄດ້ໄກ. ອໍ ມາເບິ່ງນຳກັນນະທຸກຄົນ ມາລຸ້ນນຳກັນວ່ານ້ອງຊິໝານຫຼືບໍ່. ປ້າດ ແຖວນີ້ມີແຕ່ຫີນເດ້ທຸກຄົນເດີ. ຖ້າໄປກາງຄືນບໍ່ມີໄຟສາຍນີ້ແຂ້ວຫຼົ່ນແທ້ໆ. ໂອ້ ມື້ນີ້ແຫຼະຊິໄດ້ກິນແບບປາສົດໆເດີທຸກຄົນເດີ. ເອົາ ຕອນນີ້ກໍຊິຮອດເຊແລ້ວທຸກຄົນເດີ. ກໍຄືນ້ອງກໍຊິພາໄປໂດຍເອົາເຮືອໄປເດ້ ຈະບໍ່ໄດ້ຍ່າງໄປເດ້ທຸກຄົນເດີ. ມີເຮືອຢູ່ບໍ່ສາວສຸກ? ອໍ ຢ້ານວ່າໃຫ້ຂ້ອຍລອຍ ໃຫ້ມາຄັ້ງແລກ ໄປຫາກິນຄັ້ງແລກກັບເຈົ້າ ແລ້ວໃຫ້ຂ້ອຍລອຍໂລດ. ມີຢູ່ບໍ່? ໂອ້ ມີເຮືອຢູ່ເນາະ. ໃສ່ກະແຈເບິດ. ຮຽບຮ້ອຍ ຂ້າມບໍ່ໄດ້ບັດນີ້. ເອົາ ໄປທາງໃດຕໍ່ບັດນີ້? ຢູ່ໃສບາດນີ້? ໄປທາງລັດເນາະ. ໂອ້ ໄປທາງລັດ ໄປທາງລັດ ອີກ. ໂອ້ ໃສ່ກະແຈແລ້ວເນາະ. ນີ້ທຸກຄົນ ກໍຄືເຮືອເຂົາເຈົ້າກະ ໄປບໍ່ໄດ້ເລີຍ ມີກະແຈ ເພາະວ່າເຈົ້າຂອງເພິ່ນບໍ່ໃຫ້ເອົາໄປ ເພິ່ນກໍໃສ່ກະແຈເບິດພຸ້ນ. ໄປທາງໃດ? ທາງລັດຕໍ່. ໄປທາງລັດຕໍ່. ໂອ້ ເອົາ ທຸກຄົນເອີຍ ເຮົາເປັນສາຍເດີນປ່າຢູ່ແລ້ວທຸກຄົນເອີຍ. ຄືຕອນນັ້ນກໍບຸປ່າບຸພູເຂົາແລ້ວຕອນນັ້ນເຮົານະ ແຕ່ຕອນນີ້ກໍມາປ່ຽນ ມາໃຊ້ເປັນວິຖີຊີວິດອີກ. ໂອ້ ທຸກຄົນເອີຍ ຄັນໄປກາງຄືນຜູ້ດຽວນີ້ຢ້ານໄດ໋. ມັນເປັນແບບ ຈຸດນີ້ກໍຄືເຂົາວ່ານະ ເປັນປ່າຊ້າໄດ໋ ເຂົາເຈົ້າມາຝັງຜີ. ໂອ້ຍ ເຢັນຂະໜາດພີ່ນ້ອງ ຢູ່ເຊນີ້ນະ. ມື້ນີ້ກໍຊິໄປຕາມຕິດວິຖີຊີວິດນ້ອງລະທຸກຄົນເອີຍ. ຈັ່ງໃດກໍຝາກ FC ທຸກຄົນໄປຮັບຊົມນຳກັນ ວ່າຊິໝານປາຫຼືບໍ່. ເຈົ້ານະຍັງບໍ່ທັນໄດ້ກິນເຂົ້າເຊົ້າບໍ່ ສາວສຸກ? ໂອ້ ຕອນນີ້ກະເຂົ້າ 3 ໂມງແລ້ວເດ້ນ້ອງເອີຍ. ບໍ່ໄດ້ຢາກ. ໂອ້ ກິນຫຍັງຄືວ່າບໍ່ໄດ້ຢາກ? ບໍ່ໄດ້ກິນຫຍັງເລີຍ. ກິນນີ້ເດີ ເປັນກະເພາະໄດ້ຈັກໜ້ອຍໄດ໋. ອໍ ຄິດວ່າບໍ່ໄດ້ກິນອີ່ຫຍັງເລີຍ ກະເພາະຂຶ້ນນັ້ນແຫຼະ. ມັນກະຊິເປັນຕະຫຼອດໄດ໋. ເຮີ້ຍ ເຮົາກໍເດີນທາງລັດເດີທຸກຄົນ. ອັນນີ້ບໍ່ບອກວ່າເຮົາສ້າງຄອນເທັນ ມັນບໍ່ແມ່ນ ມັນເປັນເລື່ອງຈິງ. ເພິ່ນຊິໄປໄດ້ຢູ່ບໍ່ ລອດຢູ່ບໍ່ ບໍ່ບອກ. ແມ່ນ ຂ້າມນ້ຳຂ້າມທະເລນີ້ມັນຍາກເດ້. ໄປໄດ້ຢູ່ ໄປໄດ້ຢູ່. ໄປໄດ້ຢູ່ບໍ່? ໄດ້ຢູ່. ສູ້ເນາະ. ແມ່ນ. ໄປນຳກັນເລີຍທຸກຄົນເອີຍ. ປາ ທຸກຄົນ ມາເບິ່ງນີ້ ເວລາເຮົາໄປແລ້ວ ເສັ້ນທາງກໍປະມານສ່ຳນີ້ເດີທຸກຄົນເດີ. ເຫັນບໍ່? ມີແຕ່ຫີນໃຫຍ່ໆ. ເຮົາກໍຊິມາປ່ຽນບັນຍາກາດໄດ້ເດີ. ຈະໄປຫາສາວໆຕະຫຼອດກໍ ມັນກະບໍ່ດີທຸກຄົນເອີຍ. ເຮົາກໍປ່ຽນບັນຍາກາດ ຊິໄປຫາຢູ່ຫາກິນແດ່ກັບນ້ອງໆ. ນີ້ທຸກຄົນ ເຫັນບໍ່? ປ້າ ສາວສຸກນີ້ບໍ່ເມື່ອຍເນາະເຈົ້າເນາະ. ເມື່ອຍຄືກັນ. ເຮີ້ຍ ທຸກຄົນເອີຍ ຕອນນີ້ກໍມາຮອດຈຸດທີ່ວ່າຈະຫາປາແລ້ວທຸກຄົນເອີຍ. ນີ້ ປ້າ ເຂົາເຈົ້າມາຕາກເຄື່ອງຂອງແຖວແຄມເຊນີ້ທຸກຄົນເອີຍ. ກໍຄືຫຼັງຈາກຊັກໆ ແລ້ວກໍຄືມາຕາກເລີຍເດ້. ບໍ່ໄດ້ເອົາເມືອເຮືອນເມືອຊານເດ້. ຫຼັງຈາກມັນແຫ້ງແລ້ວຈຶ່ງເອົາເມືອໄດ້. ເສັ້ນທາງພີ່ນ້ອງ. ໂອ້ ປົດເກີບບໍ່? ໂອ້ຍ ທຸກຄົນເອີຍ. ເອົາ ເອົາແຕ່ປົດເກີບ ເອົາ ປະຢູ່ນີ້ກ່ອນ. ປະຢູ່ນີ້ຫວາ? ເຂົາບໍ່ເອົາຫວາ? ເອົາ ທຸກຄົນ ມາປົດເກີບກ່ອນໄດ໋. ໂຄດອັນຕະລາຍທີ່ສຸດເລີຍເດ້ທຸກຄົນເອີຍ. ໂອ້ ສຽວ ສຽວນຳ ມັນຫີນມັນມື່ນນີ້ລະທຸກຄົນເອີຍ. ຖ້າຫີນມັນບໍ່ມື່ນກະໄປໄດ້ຢູ່. ໂອ້ຍ ທາງມັນມື່ນອີ່ຫຼີ ອັນຫີນນີ້ມັນມື່ນອີ່ຫຼີ. ໂອ້ຍ ທຸກຄົນ ເກືອບບໍ່ລອດ. ເບິ່ງ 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 ເບິ່ງ. ເສັ້ນທາງເປັນຈັ່ງໃດ? ໂອ້ ມັນມື່ນແຮງ ຫີນຕົວນັ້ນນະມັນມື່ນ. ເດ້ ໂອ້ ທຸກຄົນເດີ ໄປ ໄປ. ສາວສຸກນີ້ເກັ່ງຂະໜາດເນາະ. ຄົນທີ່ວ່າເຄີຍຫາກິນນີ້ ເຂົາເຈົ້າໄປຢູ່ໃນນ້ຳນີ້ເກັ່ງເດ້ທຸກຄົນເດີ. ໂອ້ ບັດນີ້ແຮງງານເຂົ້າອີກແລ້ວຂ້ອຍນະ. ຫີນຄືວ່າມື່ນແທ້ລະ. ທຸກຄົນເດີ ແມ່ນທາງນີ້ນີ້ສຸກໄປທາງນັ້ນນະ ແມ່ນບໍ່ທາງນີ້ບໍ່? ໂອ້ ໄດ້ປາເວີຍ. ບໍ່ໄດ້. ໂອ້ ມັນມື່ນເດ້ທຸກຄົນເດີ. ເປັນຕາຢ້ານຫຼາຍເດ້. ເອົາ ເຮັດດີໆໄດ໋. ແລ້ວຊິໂດດເລີຍບໍ່? ປາ ເອົາ ໜຶ່ງ ເຮັດດີໆເດີ. ສະພາບບໍ່ມີເຫື່ອ. ເຖິງຢູ່ບໍ່? ເຖິງຢູ່ບໍ່? ໂອ້ ຄັນມື້ນັ້ນນະໄປໂລດໄດ້ເດ້. ແນວໃດສາວສອງຄົນນີ້ ຮະ? ເອົາ ເອົາ ລົງນ້ຳດີກວ່າ ລົງເລີຍຊະ. ໄດ້ຢູ່ບໍ່? ເອົາ ໜຶ່ງ ສອງ ສາມ. ອູ້ ເປັນສຽວຂະໜາດເລີຍ ອູ້ ຄົນເລີຍ ເປັນຕາສຽວຂະໜາດເລີຍໃນການເດີນທາງ. ມັນມື່ນ ເພາະວ່າອັນນັ້ນຫີນມັນມື່ນ. ໂອ້ ໄປລອດຢູ່ບໍ່? ໂອ້ຍ ໂອ້ຍ ໂອ້ ໂອ້ ເກືອບບໍ່ລອດ. ເຮີ້ຍ ເຮີ້ຍ ມັນຍັງສ່ອງຢູ່. ອັນນີ້ຄືຊິມື່ນຄັກ. ຍາກແທ້ຍາກວ່າ. ໂອ້ຍ ທຸກຄົນເອີຍ ປ້າ ຝົນຕົກໄດ໋ມັນຕາຍ ຝົນຕົກໄດ໋ຢູ່ເທິງໄດ໋. ເອົາ ຕອນນີ້ກະກຽມແລ້ວເດີທຸກຄົນເດີ. ໂອ້ ຂ້ອຍຈົນຍັງຍອມແລ້ວທຸກຄົນເດີ. ຂ້ອຍຈົນຍັງຍອມເລີຍ. ຊິເອົາແນວໃດຕອນນີ້ນະ? ຊິເອົາແຖວໃດ? ປ້າ ຝົນຕົກແລ້ວພີ່ນ້ອງເອີຍ.